ເຈົ້າ ອັນນ່າ ມາເລາະເອົາເດັກນ້ອຍແຖວດອນດູ ຢູ່ບ້ານດອນດູ ທີ່ເມືອງຫາດຊາຍຟອງເຮົານີ້ນະ. ແຈ້ງຜູ້ປົກຄອງໃຫ້ ອັນນ່າ ລູກແຕ່ລະຄົນເດີ ໃຫ້ ອັນນ່າ ເບິ່ງລູກຫຼານຕົວເອງເດີ. ສະໜັບສະໜູນໂດຍທະນາຄານອິນໂດຈີນ. ຍິນແຕ່ຄລິບສຽງຄົນຕື່ນທັງເມືອງ ເລື່ອງລັກພາໂຕເດັກນ້ອຍຢູ່ບ້ານດອນດູ. ຂ່າວລືເລື່ອງຄົນລັກເດັກນ້ອຍໄດ້ຍິນມາຢ່າງຕໍ່ເນື່ອງ. ບາງເລື່ອງກໍຈິງ, ຫຼາຍເລື່ອງກໍປອມ, ແຕ່ທຸກຄັ້ງທີ່ມີຂ່າວສ້າງຄວາມແຕກຕື່ນພໍສົມຄວນແກ່ພີ່ນ້ອງປະຊາຊົນລາວ, ໂດຍສະເພາະຜູ້ມີລູກນ້ອຍ. ລ່າສຸດນີ້ຄືກໍລະນີຄລິບສຽງທີ່ຖືກແຊກັນຢ່າງແຜ່ຫຼາຍໃນຫຼາຍວັນຜ່ານມາ. ມີທັງແຊກັນໃນໜ້າໂຊຊຽວ, ແຊຜ່ານກຸ່ມ ແລະ ອື່ນໆ. ແນວໃດກໍຕາມ, ວັນທີ 3 ມີນາ 2025 ທ່ານພັນໂທ ຕຸ້ຍ ແກ້ວສະຫວັດ ຮອງຫົວໜ້າພະແນກຕຳຫຼວດ ຜູ້ຊີ້ນຳວຽກງານສືບສວນສອບສວນ ກອງບັນຊາການ ປກສ ນະຄອນຫຼວງວຽງຈັນ ຖະແຫຼງຕໍ່ສື່ມວນຊົນ ປກສ ວ່າ ວັນທີ 27 ກຸມພາ 2025 ຫຼັງຈາກຮັບລາຍງານວ່າໄດ້ຄລິບສຽງທີ່ມີກຸ່ມຄົນສົ່ງຕໍ່ຜ່ານສື່ອອນລາຍ ຫຼື WhatsApp ອີກທັງມີຄົນຈຳນວນໜຶ່ງໄດ້ຟັງຄລິບສຽງແລ້ວ ນຳຂໍ້ມູນໄປໂພສ ແລະ ແຊຕໍ່ລົງເຟສບຸກວ່າ ເກີດມີເຫດການຄົນຂັບລົດຕູ້ສີຂາວລັກພາໂຕເດັກນ້ອຍຢູ່ບ້ານດອນດູ. ເຈົ້າໜ້າທີ່ກໍໄດ້ມີການເກັບກຳຂໍ້ມູນ ປະຕິບັດຕາມໜ້າທີ່ວິຊາສະເພາະ ຈຶ່ງໄດ້ຮູ້ວ່າບໍ່ແມ່ນຄວາມຈິງຕາມທີ່ຄລິບສຽງກ່າວ. ລຸງທອງສຸກ ເຈົ້າຂອງຄລິບສຽງດັ່ງກ່າວ ເຊິ່ງເປັນພໍ່ຕູ້ຂອງເດັກນ້ອຍທີ່ຖືກອ້າງວ່າຖືກລັກພາໂຕ ແຕ່ໜີລອດອອກມາໄດ້, ອອກມາຢືນຢັນດ້ວຍຄວາມຮູ້ສຶກຜິດຕໍ່ສັງຄົມວ່າ ຄລິບສຽງແມ່ນຕົນເອງໄດ້ເວົ້າແທ້, ແຕ່ເປັນພຽງການເຂົ້າໃຈຜິດຂອງຄົນພາຍໃນຄອບຄົວ. ດັ່ງນັ້ນ, ຈຶ່ງຂໍອອກມາຢືນຢັນວ່າ ຫຼານຂອງຕົນເອງບໍ່ໄດ້ຖືກລັກພາຕົວ ແລະ ບໍ່ໄດ້ປະສົບກັບເຫດການຖືກລັກພາຕົວ ຄືດັ່ງທີ່ຄລິບສຽງນັ້ນໄດ້ເວົ້າອອກມາ ແລະ ຂໍໂທດຕໍ່ສັງຄົມທີ່ສ້າງຄວາມສັບສົນໃຫ້ສັງຄົມ ແລະ ຂໍຮຽກຮ້ອງໃຫ້ຢຸດສົ່ງຕໍ່ຄລິບສຽງ, ຢຸດແຊໂພສເຟສບຸກທີ່ກ່ຽວກັບຂ່າວວ່າ ມີເດັກນ້ອຍຖືກລັກພາໂຕຢູ່ບ້ານດອນດູ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ທ່ານຮູ້ບໍ່ວ່າໄດນາເພແມ່ນຫຍັງ? ໄດນາເພຄືເພື່ອນຄຽງຂ້າງທຸກສະຖານະການ, ຊ່ວຍຈັດການບັນຫາທີ່ບໍ່ຄາດຄິດ, ເຮັດໃຫ້ຈຳເປັນຕ້ອງໃຊ້ເງິນແບບເລັ່ງດ່ວນ, ລວມທັງຊ່ວຍສ້າງປະສົບການທີ່ດີໃຫ້ກັບຕົນເອງ ແລະ ຄົນພິເສດໃນມື້ທີ່ພິເສດ. ໄດນາເພແມ່ນສິດທິພິເສດສຳລັບລູກຄ້າທະນາຄານອິນໂດຈີນ, ເປັນທາງເລືອກທາງດ້ານການເງິນທີ່ຈະຊ່ວຍໃຫ້ລູກຄ້າຊື້ສິນຄ້າ ແລະ ບໍລິການໄດ້ທັນທີ, ໂດຍການຊຳລະຄືນພາຍຫຼັງໄດ້ສູງສຸດ 12 ງວດ. ໃຊ້ໄດນາເພດ້ວຍຄວາມໝັ້ນໃຈ, ງ່າຍ, ສະດວກສະບາຍ. ສິດທິປະໂຫຍດທີ່ທ່ານຈະໄດ້ຮັບ: ສະໝັກງ່າຍ, ບໍ່ໃຊ້ເອກະສານ, ໄວ, ງ່າຍ, ສະດວກສະບາຍ, ມີການຊຳລະຄ່າງວດທີ່ຍືດຫຍຸ່ນ, ບໍ່ຈຳກັດສິນຄ້າໃນການນຳໃຊ້, ຊຳລະຜ່ານ QR ໂຄດຮ້ານຄ້າຂອງທະນາຄານອິນໂດຈີນ. ເຊິ່ງວ່າຜູ້ທີ່ມີສິດນຳໃຊ້ໄດນາເພ ຕ້ອງມີອາຍຸ 18 ປີຂຶ້ນໄປ, ມີບັນຊີກັບທະນາຄານອິນໂດຈີນ ແລະ ມີແອັບ IB ຄູ່ຂອງທະນາຄານ. ໄດນາເພ ຄຸນຄ່າທີ່ຫຼາຍກວ່າເງິນຝາກ. ທ້າວບຸນຫຼາຍມີຄວາມຈຳເປັນຕ້ອງໄດ້ສ້ອມແປງລົດມູນຄ່າ 6,800,000 ກີບ. ທ້າວບຸນຫຼາຍເລືອກຈ່າຍດ້ວຍໄດນາເພ ທີ່ສາມາດຜ່ອນຈ່າຍໄດ້ຫົກງວດ, ຕົກງວດລະ 1,200,000 ກີບ, ໂດຍທີ່ບໍ່ຕ້ອງຈ່າຍເງິນເປັນກ້ອນໃຫຍ່ແບບເຕັມຈຳນວນ. ທ້າວບຸນຫຼາຍມີຄວາມສະບາຍໃຈໃນການຈ່າຍຄ່າສ້ອມແປງລົດຂອງລາວ, ເນື່ອງຈາກຍັງມີເງິນເຫຼືອໄປໃຊ້ຈ່າຍອື່ນໆໄດ້ອີກ.